ໃນວິດີໂອນີ້ຈະມາແນະນຳເນາະ ເນັ້ນກ່ຽວກັບສາຍລົງທຶນເນາະ ສາຍຊື້ຄຳ ອອມຄຳ ຫຼືວ່າສະສົມຄຳຜ່ານແອັບ ຫຼືວ່າລົງທຶນກ່ຽວກັບຄຳເນາະ ທີ່ເຮົາເຄີຍໂພສໄປຫຼາຍໆຄັ້ງເນາະ ກໍມີຫຼາຍຄົນນັ້ນສົນໃຈ ແຕ່ບາງຄົນກໍຍັງບໍ່ຮູ້ວິທີການຊື້ຈັ່ງໃດ ອອມຈັ່ງໃດ ຫຼືວ່າສະໝັກຈັ່ງໃດເນາະ. ອັນດັບແລກເຮົາຈະໃຫ້ເບິ່ງແອັບເຮົາກ່ອນເນາະ ດຽວເຮົາຈະໃຫ້ເບິ່ງແປັບໜຶ່ງເນາະ ລັອກອິນກ່ອນ. ນີ້ເນາະ ຂອງເຮົາເນາະ ກໍຄືຕົວນີ້. ຕອນນີ້ເຮົາໄດ້ກຳໄລເກືອບ 10 ລ້ານເນາະ ໄດ້ປະມານຢູ່ 9 ລ້ານ 7 ແສນປາຍເນາະ 771,000 ເນາະ ຍັງອີກປະມານ 2 ແສນປາຍ ຫຼືວ່າ 3 ແສນ ກະຮອດ 10 ລ້ານ ສະເພາະກຳໄລເນາະ. ສ່ວນວິທີການສະໝັກເນາະ ເຮົາກໍສາມາດສະໝັກໄດ້ຜ່ານມືຖືເນາະ ແອນດຣອຍກໍໄດ້ ໄອໂຟນກໍໄດ້ ຕາມທີ່ເຮົາເປີດໃຫ້ເບິ່ງກີ້ນີ້ເນາະ. ແຕ່ບັດນີ້ເຮົາຈະມາສະໝັກໃນໄອໂຟນກໍໄດ້ແດ່ ແຕ່ວ່າໃນແອນດຣອຍເຮົານີ້ ເຮົາບໍ່ຄ່ອຍໄດ້ໃຊ້ເນາະ. ມື້ນີ້ເຮົາຈະມາສະໝັກໃນໄອແພັດໃຫ້ເບິ່ງກໍໄດ້ ຈໍມັນໃຫຍ່ດີເນາະ. ເຮົາເຂົ້າໄປໃນແອັບກ່ອນ ດາວໂຫຼດແອັບເນາະ ພິມ Easy Gold ເນາະ ຫຼືວ່າແອັບຫັນຄຳພູວົງເນາະ. ອັນນີ້ເຮົາບໍ່ໄດ້ໂປຣໂມດໃຫ້ເຂົານະ ແຕ່ວ່າມັນກໍມີ ຕອນນີ້ແອັບສະສົມຄຳຜ່ານແອັບມັນມີຢູ່ສອງແອັບເນາະ ທີ່ໄດ້ຮັບມາດຕະຖານ ກໍຄື Easy Gold ນີ້ມັນເປີດມາກ່ອນແລ້ວເນາະ ຂອງຫັນຄຳພູວົງ ແລ້ວກໍອີກແອັບໜຶ່ງກໍຄືຫຍັງກໍ LBB ແມ່ນບໍ່ LBB ຂອງທະນາຄານຄຳເນາະ ຕົວນັ້ນເນາະ ສາມາດໄປເບິ່ງໄດ້. ແຕ່ເຮົາສະໝັກແລ້ວ ເຮົາຍັງບໍ່ທັນໄດ້ຢືນຢັນຕົວຕົນ ເຮົາບໍ່ຄ່ອຍໄດ້ຊື້ ກໍເລີຍບໍ່ໄດ້ຢືນຢັນເນາະ. ເຮົາໂຫຼດແອັບຕົວນີ້ມາເນາະ ແອັບນີ້ເຮົາເຄີຍຊື້ຢູ່ແລ້ວເນາະ. ຖ້າວ່າໃຜທີ່ບໍ່ເຊື່ອໝັ້ນກໍໄປໃຊ້ແອັບຕົວນັ້ນໄດ້ ມັນເປັນຂອງທະນາຄານໂດຍຕົງເນາະ. ແຕ່ຕົວນີ້ເຂົາກໍມີເງິນຄ້ຳປະກັນ ຖາມວ່າມັນໝັ້ນໃຈ 100% ບໍ່? ເຮົາບໍ່ກາຣັນຕີໃຫ້ ເພາະວ່າມັນບໍ່ແມ່ນຂອງເຮົາເນາະ ແຕ່ວ່າເຮົາກໍຕ້ອງມີຄວາມເຊື່ອໝັ້ນ ເຮົາຈັ່ງກ້າຊື້ໄປ 30-40 ລ້ານເນາະ ເພາະວ່າເງິນເຮົາກໍບໍ່ຫຼາຍສ່ຳນັ້ນ ເຮົາກໍຖືວ່າຫຼາຍເນາະ. ແຕ່ຖ້າວ່າໃຜທີ່ບໍ່ເຊື່ອໝັ້ນກໍໄປໃຊ້ແອັບຕົວນັ້ນໄດ້ເນາະ ຫຼັກການດຽວກັນເນາະ. ແຕ່ສ່ວນຕົວເຮົາໃຊ້ແອັບນີ້ ກໍຈະມາສະໝັກແອັບນີ້ໃຫ້ເບິ່ງເນາະ ເພື່ອຄົນທີ່ສົນໃຈໃນແອັບນີ້ ຫຼັກການໃຊ້ເໝືອນກັນນັ້ນລະ ສະໝັກເໝືອນກັນແຫຼະເນາະ ຄ້າຍໆກັນ. ເປີດແອັບຂຶ້ນມາກ່ອນເນາະ ນະ ຍອມຮັບເນາະ ອະນຸຍາດ. ຕ້ອງມີເບີໂທລະສັບເນາະ ທີ່ໃຊ້ໃນການສະໝັກເນາະ ແລ້ວຄລິກ ເຮົາຍັງບໍ່ທັນໄດ້ສະໝັກຈັກເທື່ອ ຄລິກລົງທະບຽນເນາະ ຄລິກຍອມຮັບຂໍ້ຕົກລົງ ຄລິກຕໍ່ໄປ. ມາໃນນີ້ປ້ອນເບີຂອງເຮົາທີ່ເຮົາຈະໃຊ້ໃນການສະໝັກເນາະ 20 ແລ້ວກໍຕາມດ້ວຍເບີ ຢ່າງເຊັ່ນເຮົາ 95384696 ເນາະ ຄລິກຕໍ່ໄປ. ມັນຈະສົ່ງລະຫັດໄປທີ່ເບີເນາະ ເບີນີ້ມັນຢູ່ໃນເຄື່ອງຕົວນີ້ເນາະ ດຽວຈະໃຫ້ເບິ່ງ ນີ້ເດ້ ເຫັນບໍ່ ມັນສົ່ງມາໃນນີ້. ຖ້າວ່າເບີນີ້ເຮົາໃສ່ໃນໄອແພັດ ມັນກໍຈະໂຊໃນໄອແພັດເນາະ ແຕ່ວ່າໄອແພັດເຮົາມັນໃສ່ເບີບໍ່ໄດ້. 314527 314527 ເນາະ ໃສ່ຊື່ແທ້ຂອງເຮົາເນາະ ຈະໃສ່ຊື່ເປັນ ອັນນີ້ບໍ່ແນ່ໃຈວ່າພາສາອັງກິດ ຫຼືພາສາລາວເນາະ ໜ້າຈະໃສ່ພາສາລາວກໍໄດ້ເນາະ. ກະລຸນາປ້ອນຊື່ແທ້ ແລະ ນາມສະກຸນຂອງທ່ານໃຫ້ຕົງກັບບັດປະຈຳຕົວ ຫຼື ໃບຂັບຂີ່ ຫຼື ພາສປອດ ແລະ ກະຊື່ບັນຊີທະນາຄານເນາະ ໃຫ້ຂໍ້ມູນ ເພື່ອໃຫ້ຂໍ້ມູນຕົງກັບເວລາທີ່ທ່ານຢືນຢັນຕົວຕົນ KYC ເນາະ ຊື່ ແລະ ນາມສະກຸນນີ້ບໍ່ສາມາດແກ້ໄຂໄດ້ໃນແອັບເນາະ. ໂອເຄ ເຂົ້າໃຈນະ ກໍຄືໃຫ້ເຮົາປ້ອນຊື່ ແລະ ນາມສະກຸນຂອງເຮົາໃນຂໍ້ມູນ ຊື່ ແລະ ນາມສະກຸນຂອງເຮົານັ້ນ ມັນຕ້ອງຕົງກັບເອກະສານທີ່ຈະໃຊ້ໃນການຢືນຢັນ. ຖ້າເຮົາໃຊ້ພາສປອດ ກໍໃຫ້ມັນຕົງກັບພາສປອດ, ຖ້າວ່າເຮົາໃຊ້ອັນບັດປະຈຳໂຕ ກໍໃຫ້ມັນຕົງກັບບັດປະຈຳໂຕເນາະ, ແລ້ວກໍຖ້າໃຊ້ສຳມະໂນ ກໍໃຫ້ມັນຕົງກັບສຳມະໂນເນາະ. ທີ່ສຳຄັນເນາະ ມັນຕ້ອງຕົງກັບບັນຊີທະນາຄານຂອງເຮົາ, ເຮົາຕ້ອງເບິ່ງດີໆເນາະ ເພາະວ່າເວລາເຮົາຜູກເຂົ້າໄປ ມັນຕ້ອງໂຍງກັນເນາະ. ເປັນສາເຫດໃຫ້ມັນຕົງກັນກໍເພື່ອຫຍັງ? ເພື່ອຄວາມປອດໄພເນາະ. ໃນກໍລະນີຄົນທີ່ອັນ ຍົກຕົວຢ່າງເນາະ ສົມມຸດວ່າມີຄົນ ແອັບເຮົານີ້ ເຮົາເຂົ້າບໍ່ໄດ້ ມີຄົນລັກລັອກອິນໄດ້ເນາະ ເຂົາກໍຈະລັກໂອນຄຳເຮົາອອກບໍ່ໄດ້. ເປັນຫຍັງມັນຈັ່ງບໍ່ໄດ້? ເວລາເຮົາຖອນນະ ມັນຈະຕ້ອງເຂົ້າບັນຊີເຮົາເທົ່ານັ້ນທີ່ເຮົາຜູກຕອນແລກເນາະ, ມັນຈະໃຫ້ຖອນໄປບັນຊີອື່ນ ໄປເຂົ້າບັນຊີຄົນອື່ນບໍ່ໄດ້ເນາະ. ສະນັ້ນ ຖ້າວ່າເຂົາຈະໂກງເຈົ້າ ສົມມຸດວ່າເງິນຢູ່ໃນ ຄຳຢູ່ໃນແອັບເຈົ້າ ເຂົາຂາຍອອກມາ ມັນຕ້ອງເຂົ້າບັນຊີເຈົ້າກ່ອນ. ຖ້າເຂົ້າບັນຊີເຈົ້າແລ້ວ ຖ້າເຂົາຈະໂກງເຈົ້າ ເຂົາຕ້ອງໂກງສອງຂັ້ນຕອນ ກໍຄືສາມາດເຂົ້າໄດ້ທັງແອັບຕົວນີ້ ແລະ ກໍສາມາດເຂົ້າໄດ້ທັງແອັບທະນາຄານ ເພາະວ່າເງິນທີ່ເຮົາຂາຍຈາກຄຳນີ້ ມັນຕ້ອງເຂົ້າແອັບບັນຊີທະນາຄານເຮົາກ່ອນ ແລ້ວຫຼັງຈາກນັ້ນ ເຂົາຄ່ອຍເອົາຈາກທະນາຄານເຮົາໄປອີກທີໜຶ່ງ ສະແດງວ່າຄວາມປອດໄພມັນກໍຈະຕ້ອງສູງເນາະ. ຖ້າວ່າເຮົາເສຍຫາຍກໍຄືເສຍຫາຍສອງຂັ້ນຕອນ. ດຽວເຮົາຈະປ້ອນຊື່ ແລະ ນາມສະກຸນຂອງເຮົາເນາະ. ອັນນີ້ໃສ່ຊື່ແທ້ ຫຼື ພາສາອັງກິດກໍໄດ້ເນາະ ລອງເບິ່ງ. ອີເມວເນາະ ໃສ່ເນາະ ອັນນີ້ບໍ່ບັງຄັບ ແຕ່ເຮົາຈະໃສ່ເນາະ ໃສ່ອີເມວ ແລ້ວກໍໃສ່ລະຫັດຜ່ານເນາະ. ລະຫັດຜ່ານນີ້ກໍຄືລະຫັດຜ່ານທີ່ເຮົາຈະໃຊ້ໃນການລັອກອິນເນາະ ໃສ່ແລ້ວກໍຢືນຢັນລະຫັດຜ່ານອີກທີໜຶ່ງ ກໍຄືລະຫັດໃສ່ສອງຄັ້ງເນາະ ໃຫ້ມັນເໝືອນກັນເນາະ. ໃສ່ຕົວເທິງນີ້ ການໃສ່ລະຫັດຜ່ານ ຫຼັກການການໃສ່ລະຫັດຜ່ານທີ່ວ່າມັນປອດໄພເນາະ ຕ້ອງມີຕົວອັກສອນຕົວໃຫຍ່ຕົວນ້ອຍ ແລ້ວກໍຕົວອັກສອນພິເສດເນາະ ແລ້ວກໍອັນຕົວເລກປະກອບນຳຢ່າງໜ້ອຍແປດໂຕ. ດຽວຈະຍົກຕົວຢ່າງກໍໄດ້ເນາະ ສົມມຸດວ່າເຮົາຈະໃສ່ວ່າ ໃຫ້ມັນປອດໄພເນາະ ຍົກຕົວຢ່າງ ເຮົາໃສ່ວ່າຄຳເນາະ ໂປຣເນາະ ອາດຈະເປີດອັນນີ້ເບິ່ງນະ. ແລ້ວກໍມີຕົວອັກສອນພິເສດເນາະ ອັກສອນພິເສດກໍຄືໃນໝວດໝູ່ຕົວນີ້ເນາະ ມີຫຍັງກໍໄດ້ເນາະ ຕົວ S ກໍໄດ້ເນາະ ຫຼືວ່າ ຢາກຈະໃສ່ select ພວກນີ້ກໍໄດ້ ແລ້ວແຕ່ ແຕ່ໃຊ້ແລ້ວຕ້ອງຈື່ນະ ຕ້ອງຈຳນະ ຍົກຕົວຢ່າງເສີຍໆນະ ເປີເຊັນ ແລ້ວກະ 1690 ໃຫ້ມັນກົງກັນຂ້າມກັນ. ຫຼັງຈາກນີ້ກໍ copy ຕົວນີ້ເນາະ ໃຫ້ມັນເໝືອນກັນນະ ຫຼືວ່າຈະພິມໃໝ່ໃນນີ້ກໍໄດ້ ໃຫ້ມັນເໝືອນກັບຕົວເທິງນີ້ ຢືນຢັນເນາະ ແລ້ວກໍກົດຕໍ່ໄປ. ແຕ່ວ່າເຮົາຈະບໍ່ໃສ່ຕົວນີ້ນະ ລະຫັດນະ ເຮົາເຮັດຕົວຢ່າງໃຫ້ເບິ່ງ. ອັນນີ້ກໍຄືເພື່ອໃຫ້ຜ່ານຂັ້ນຕອນຄວາມປອດໄພຂອງລະຫັດຜ່ານ ກໍຄືມີຕົວອັກສອນໃຫຍ່ ຕົວອັກສອນນ້ອຍບໍ ແລ້ວກໍມີຕົວອັກສອນພິເສດເນາະ ແລ້ວກໍມີຕົວເລກປະກອບນຳເນາະ ຢ່າງໜ້ອຍແປດຕົວ. ຫຼັງຈາກເຮົາໃສ່ຕົວເທິງແລ້ວກໍຢືນຢັນຕົວລຸ່ມ ແລ້ວຄລິກສະໝັກໄປເນາະ. ເປີດບັນຊີສະສົມຄຳ ຄລິກເປີດເນາະ. ຄ່າທຳນຽມໃນການເປີດບັນຊີອອມຄຳຄັ້ງແລກເນາະ ຈະເສຍ 50,000 ກີບເນາະ. ບາງຄົນນັ້ນສົນໃຈໃນຕົວນີ້ເນາະ ເວລາອອມຄັ້ງແລກ ມັນຖາມວ່າໃຫ້ຈ່າຍ 50,000 ບາງຄົນກໍກັງວົນທັກມາຖາມເຮົາວ່າ 50,000 ນີ້ຕ້ອງເສຍຕະຫຼອດບໍ່? ບໍ່ຈຳເປັນຕ້ອງເສຍຕະຫຼອດເນາະ ເຮົາເສຍແຄ່ຄັ້ງແລກຄັ້ງດຽວເທົ່ານັ້ນ ທີ່ໃນການເປີດບັນຊີຄັ້ງແລກເນາະ 50,000 ເນາະ. ສ່ວນໃນຄັ້ງຕໍ່ໄປນີ້ ເຮົາຈະເສຍເໝືອນກັບເຮົາໂອນທົ່ວໄປ ກໍຄືຄັ້ງລະ 1,000 ກີບ 1,000 ກີບ ເຂົ້າໃຈຄວາມໝາຍບໍ່? ຫຼັງຈາກນີ້ເນາະ ເຮົາຈະມາລອງຊື້ເບິ່ງ 100,000 ຍົກຕົວຢ່າງເນາະ 100,000 ກີບເນາະ ມັນກໍຈະບວກເປັນ 150,000 ເນາະ ເຮົາຈະໄດ້ຄຳເທົ່າໃດເນາະ ນີ້ນະ ແຕ່ເຮົາຍັງບໍ່ທັນໄດ້ຢືນຢັນນະ ດຽວເຮົາຈະລອງຊື້ເບິ່ງໄດ້ບໍ່? ແອັບທະນາຄານເຮົາມັນວ່າງຢູ່ບໍ່? ແປັບໜຶ່ງນະ ຈະລອງຊື້ເບິ່ງ ບໍ່ແນ່ໃຈວ່າເງິນໃນບັນຊີມີບໍ່? ຈະເປີດແອັບບັນຊີທະນາຄານເຮົາເລີຍ ມັນຈະໂຍງກັບບັນຊີທະນາຄານເຮົາເນາະ 151,000 ເຫັນບໍ່? 50,000 ນີ້ກໍຄືທີ່ເຮົາບອກ ກໍຄືຄ່າທຳນຽມເນາະ ສ່ວນ 1,000 ກີບນີ້ກໍຄືຄ່າບໍລິການຂອງທະນາຄານເຂົາແບບປົກກະຕິເນາະ ສ່ວນ 100,000 ນີ້ກໍຄືເຮົາຊື້ຄຳໃນຄັ້ງນີ້ເນາະ ດຽວຈະຊື້ ມີເງິນຢູ່ບໍ່ວະ? ຊື້ຈາກບັນຊີບາດມາໄດ້ບໍ່? ນີ້ໄດ້ເນາະ ເຫັນບໍ່? ນີ້ເຫັນບໍ່? ນີ້ເນາະ ມາອ່ານເບິ່ງລາຍລະອຽດນີ້ເນາະ ຄ່າທຳນຽມການເປີດບັນຊີອອມຄຳ 50,000 ກີບເນາະ ຄ່າທຳນຽມໃນການໂອນປົກກະຕິກໍຄື 1,000 ກີບທີ່ເຮົາບອກເນາະ ແລ້ວກະສ່ວນລາຄາຄຳທີ່ເຮົາຊື້ມື້ນີ້ເນາະ ກໍຄືໃນ 1 ບາດ 43,100,000 ເນາະ ຖ້າວ່າມັນກໍຈະຫັກຕາມມູນລະຄ່າ ຢ່າງເຊັ່ນເຮົາຊື້ 100,000 ເນາະ 100,000 ມັນກໍຈະໄດ້ເທົ່າໃດ ມັນກໍຈະບວກລົບ ຢ່າງເຊັ່ນ 0.0348 ກຣາມເນາະ ເຂົ້າໃຈຄວາມໝາຍບໍ່? ເພາະວ່າເຮົາຊື້ບໍ່ຮອດ 1 ບາດ ຖ້າເຮົາຊື້ 1 ບາດເລີຍກໍຄື 15 ກຣາມ ກໍຕົກຢູ່ 43,100,000 ບວກກັບຄ່າທຳນຽມກໍຄືປະມານຢູ່ ຖ້າວ່າຄັ້ງແລກເລີຍເນາະ ກໍຄືບວກ 50,000 ກັບບວກ 1,000 ກໍຄືບວກ 51,000 ເນາະ. ສ່ວນຄັ້ງຖັດໄປເຮົາຈະຊື້ ເຮົາຈະເສຍແຕ່ 1,000 ເນາະ ຄ່າທຳນຽມ. ເອົາມາເບິ່ງຕົວຢ່າງ ດຽວເຮົາຈະລອງໃຫ້ເບິ່ງເປັນຕົວຢ່າງເນາະ. ແຕ່ວ່າເຮົາເຕີມຄັ້ງແລກແລ້ວ ເຮົາຕ້ອງໄດ້ KYC ບາດນີ້ເນາະ ຄັ້ງແລກເຮົາເສຍກ່ອນ ເຮົາຕ້ອງໄດ້ KYC ບາດນີ້ກໍຄືຢືນຢັນຕົວຕົນເນາະ ແຕ່ວ່າເຮົາເສຍເງິນໄປແລ້ວນະເນາະ. ບາດນີ້ມາ KYC ເນາະ ຄລິກຕໍ່ໄປເນາະ. ເຮົາຈະມາໃສ່ຂັ້ນຕອນເນາະ ເລືອກຄຳຖາມຄວາມປອດໄພບາດນີ້ເນາະ. ຄຳຖາມຄວາມປອດໄພແມ່ນຫຍັງ? ກໍຄືຄຳຖາມທີ່ເຮົາໄວ້ຖາມຕອບໃນກໍລະນີເຮົາລືມລະຫັດໃນຄັ້ງຕໍ່ໄປເນາະ ໃນອະນາຄົດເນາະ ເວລາເຮົາອາດຈະລືມລະຫັດຜ່ານ ເຮົາສາມາດມາ ເພື່ອເຂົາຈະໄດ້ຢືນຢັນວ່າເຮົານີ້ເປັນເຈົ້າຂອງຈິງບໍ່. ຍົກຕົວຢ່າງເນາະ ເຂົາກໍຈະມາຖາມວ່າຄຳຖາມທີ່ເຮົາຕັ້ງຕອນແລກນີ້ ເຮົາຕັ້ງຫຍັງ ແລ້ວໃຫ້ເຮົາຕອບອີກລອບວ່າເຮົາຕອບໄດ້ບໍ່. ຖ້າເຮົາຕອບໄດ້ກໍສະແດງວ່າເຮົາເປັນເຈົ້າຂອງເນາະ. ແຕ່ເຮົາຈະໃສ່ຄຳຖາມຂອງເຮົາ ແລ້ວເຮົາກໍຈະຕອບທັງສາມຄຳຖາມ ແຕ່ເຮົາຈະຂ້າມນະ ເຮົາຈະບໍ່ໃຫ້ທ່ານຜູ້ຊົມເຫັນເນາະ. ໂອເຄ ເຮົາເລືອກສາມສິ່ງນີ້ເນາະ ດຽວເຮົາຈະຕອບ ແຕ່ເຮົາຈະບໍ່ໃຫ້ທ່ານຜູ້ຊົມເບິ່ງນະ. ຫຼັງຈາກເຮົາຕອບຄຳຖາມຄວາມປອດໄພທັງສາມຄຳຖາມຂອງເຮົາແລ້ວ ກົດຕໍ່ໄປເນາະ. ໃສ່ລະຫັດຢືນຢັນອີກລອບເນາະ ລະຫັດທີ່ເຮົາຈະໃຊ້ໃນການລັອກອິນຄັ້ງຕໍ່ໄປ. ອັນນີ້ຄືລະຫັດນະ ລະຫັດນີ້ກໍຄືລະຫັດພິນເນາະ ເຮົາຈະໃສ່ໃຫ້ມັນຖືກກັບລະຫັດໜ້າຈໍກໍໄດ້ ຫຼືວ່າຈະໃສ່ແຕກຕ່າງກໍໄດ້ເນາະ. ແຕ່ວ່າແນະນຳໃຫ້ໃສ່ແລ້ວໃຫ້ຈົດໄວ້ເນາະ. ເຮົາຈະໃສ່ ເຮົາຈະຂ້າມໄປໃຫ້ທ່ານຜູ້ຊົມເບິ່ງເນາະ. ລະຫັດເຈັດໂຕ ສອງ ສີ່ ຫົກໂຕເນາະ ລະຫັດຫົກໂຕເນາະ ເພື່ອເຮົາມີຕົວເລືອກໃນການລັອກອິນ ມັນມີຢູ່ສາມແບບໃນການລັອກອິນ ກໍຄືເຮົາສາມາດປ້ອນລະຫັດທີ່ເຮົາຕັ້ງກີ້ນີ້ເນາະ ຕອນເຮົາສະໝັກຕອນແລກນະກໍໄດ້ເນາະ. ແລ້ວກໍສ່ວນກໍຄືອີກແບບທີສອງກໍຄືລັອກອິນດ້ວຍການປ້ອນລະຫັດພິນ ແລ້ວກໍແບບທີສາມກໍຄືລັອກອິນດ້ວຍການຕັ້ງອັນ Face ID ເນາະ ຫຼືວ່າຕັ້ງສະແກນໜ້າ ສະແກນນິ້ວມື ຖ້າວ່າມືຖືເຮົາຮອງຮັບແບບໃດ ຕັ້ງຕາມນັ້ນເນາະ. ດຽວເຮົາຈະໃສ່ກ່ອນ. ເປັນເວລາ 3 ຊົ່ວໂມງ ດຽວຈະມາຕໍ່ໃນ 3 ຊົ່ວໂມງ. ໂອເຄ ດຽວລໍ ຫຼັງຈາກທີ່ນີ້ເຮົາຕັ້ງລະຫັດຜິດພາດເນາະ ເຮົາລໍ 3 ຊົ່ວໂມງ ເຮົາຈະບໍ່ລໍເນາະ ໃຫ້ເຮົາກັບອອກມາກໍໄດ້ເນາະ ກັບເຂົ້າມາເຂົ້າໃໝ່ເນາະ ກົດຍ້ອນກັບມາເນາະ. ມັນຈະສາມາດເຂົ້າແອັບໄດ້ເນາະ. ມາເບິ່ງຂໍ້ມູນໃນແອັບຂອງເຮົາກ່ອນ ທີ່ເຮົາຊື້ກີ້ນີ້ເນາະ ເຫັນບໍ່? ເຮົາຊື້ຄັ້ງແລກເນາະ ເບີຂອງເຮົາມັນຜູກໄວ້ເນາະ ຍອດເງິນຂອງເຮົາກໍ ຍອດຄຳເນາະ ທັງໝົດທີ່ເຮົາຊື້ກໍຄື 0.0348 ເນາະ ກະລາມເນາະ. ມູນຄ່າຕົ້ນທຶນຂອງເຮົາຊື້ຄັ້ງແລກກໍຄື 100,000 ເຫັນບໍ່? ກໍຄື 50,000 ນັ້ນກໍຄືຄ່າທຳນຽມໃນການເປີດບັນຊີ ແລ້ວກໍອີກ 1,000 ນັ້ນກໍຄືຄ່າບໍລິການໃນການໂອນ. ບໍ່ແນ່ໃຈວ່າມັນເປັນຂອງແອັບບໍ່ ຫຼືວ່າຂອງທະນາຄານເນາະ. 1,000 ນັ້ນໜ້າຈະເປັນຂອງທະນາຄານເນາະ. ສ່ວນມູນຄ່າປັດຈຸບັນນີ້ກໍຄືລວມແລ້ວກໍຄືເຮົານີ້ ມູນຄ່າປັດຈຸບັນເຮົາຈະຕົກຢູ່ນະ 98,700. ມັນເປັນຫຍັງມັນຈຶ່ງຫັກອອກຈາກ 100,000? ກໍຄືເຮົາເຄີຍອະທິບາຍເມື່ອກ່ອນ ເຮົາລືມແລ້ວວ່າ ເຂົາຈະຫັກຄ່າຫຍັງ ເອີ້ນວ່າກຳໄລເຂົາເນາະ ເວົ້າງ່າຍ ກຳໄລຂອງຮ້ານຄຳທີ່ເຮົາຈະໄປຊື້ນຳຮ້ານເຂົາ ເຂົາຕ້ອງຫັກເງິນເຮົາ ຈາກເງິນທີ່ເຮົາຊື້ 100,000 ໃຫ້ມັນເຫຼືອ 98,762 ກີບນີ້ເນາະ ເພາະວ່າເງິນທີ່ເຮົາຊື້ຕົວຈິງກໍຄື 100,000 ເຂົ້າໃຈຄວາມໝາຍນະ ສ່ວນ 1,000 ກໍຄືເສຍຄ່າບໍລິການລະຫວ່າງທະນາຄານກັບໂອນມາຕົວນີ້ເນາະ ສ່ວນ 50,000 ນັ້ນກໍຄືເສຍຄ່າບໍລິການໃນການເປີດຄັ້ງແລກ ເຂົ້າໃຈຄວາມໝາຍນະ ແຍກໃຫ້ມັນອອກນະ ໃນຄັ້ງຕໍ່ໄປເຮົາຈະບໍ່ໄດ້ເສຍແລ້ວໂຕ 50,000 ນັ້ນເນາະ ເຂົ້າໃຈນະ 50,000 ເຮົາຈະບໍ່ໄດ້ເສຍແລ້ວ ແຕ່ເຮົາຈະເສຍ 1,000 ເສຍຕະຫຼອດເນາະ ເພາະວ່າມັນເປັນຄ່າບໍລິການໃນການໂອນລະຫວ່າງທະນາຄານກັບແອັບເນາະ ໂຕທີ່ເຂົາຫັກນີ້ເນາະ ກໍດຽວເຮົາຈະໄລ່ເບິ່ງວ່າມັນຖືກຈັກເປີເຊັນເນາະ ດຽວເຮົາຈະມາຖາມ AI ກ່ອນວ່າ 98,762 ຈຳນວນເຕັມ 100,000 ເນາະ ຍັງເຫຼືອຢູ່ 98,762 ກີບເນາະ ຖາມວ່າຫັກຈັກເປີເຊັນ ດຽວ AI ຄຳນວນໃຫ້ເນາະ. ມັນຈະບອກວິທີຄິດໄລ່ໃຫ້ເຮົາເນາະ ເພື່ອເຮົາຈະໄດ້ຮູ້ ທຸກຄັ້ງທີ່ເຮົາເຕີມເນາະ ທີ່ເຮົາຊື້ ບໍ່ວ່າຈະເປັນຈຳນວນ 100,000 ຫຼືວ່າ 200,000 ຫຼືວ່າ 5 ລ້ານ 10 ລ້ານ ເຂົາຈະຫັກຫຼັກການດຽວ ກໍຄືເປີເຊັນຕາມທີ່ເຮົາບອກນີ້ລະເນາະ ໃຫ້ທ່ານຜູ້ຊົມຈຳໄວ້ວ່າ ເປີເຊັນນີ້ມັນຈະໃຊ້ໄດ້ໃນອະນາຄົດ ເຮົາສາມາດໄປຄິດໄລ່ໄດ້ເນາະ ຢ່າງເຊັ່ນເນາະ ເຫັນບໍ່ ໃຊ່ປະ ມັນບອກວ່າ ຄືຫັກໄປ 1.24 ເປີເຊັນເນາະ ຫຼືວ່າ 1.238 ເນາະ ຫຼືວ່າໄລ່ຕົວເຕັມກໍຄື 1.24 ເປີເຊັນເນາະ 1.24 ເປີເຊັນນີ້ກໍຄືທຸກຄັ້ງທີ່ເຮົາຊື້ໃນຈຳນວນເງິນຂອງເຮົາເນາະ ບໍ່ວ່າຈະເປັນ 5 ລ້ານ 10 ລ້ານ 20 ລ້ານ 30 ລ້ານ ເຂົາຈະຫັກໃນຈຳນວນນີ້ເນາະ ອັນນີ້ກໍຄືໃນຈຳນວນທີ່ເຂົາຫັກເນາະ ແຕ່ວ່າຂັ້ນຕ່ຳກໍຄື 100,000 ເຮົາຊິຊື້ ສົມມຸດເຮົາຊື້ 200,000 ລະ ຖ້າ 500,000 ລະເນາະ ຖ້າ 500,000 ທີ່ຈິງເຮົາ ຖ້າ 500,000 ຫັກ 1.24 ເຫຼືອເທົ່າໃດເນາະ ລອງຖາມນີ້ເນາະ ຖ້າວ່າ 500,000 ສົມມຸດວ່າເຮົາຊື້ 500,000 ເນາະ ເຮົາມາລົບອອກ ຍັງເຫຼືອ 493,800 ຫຼືມັນຈະມາຫາໃນນີ້ກໍໄດ້ ມາເບິ່ງເຄື່ອງຄິດເລກກໍໄດ້ເນາະ ສົມມຸດວ່າທ່ານຜູ້ຊົມຮູ້ແລ້ວເນາະ ບາດນີ້ເນາະ ສົມມຸດວ່າເນາະ 500,000 500,000 ລົບເນາະ ເຫັນຢູ່ຕິ 500,000 ລົບໃຫ້ 1.24 ເປີເຊັນເນາະ ໃສ່ເລກເປີເຊັນເທົ່າເດ້ 493,800 ເນາະ ສົມມຸດວ່າ 1 ລ້ານລະ ສົມມຸດວ່າ 1 ລ້ານເນາະ 10 ລ້ານກໍໄດ້ເນາະ 10 ລ້ານເນາະ 10 ລ້ານ ສົມມຸດວ່າເຮົາຊື້ 10 ລ້ານເນາະ ມາລົບອອກ 1.24 ເປີເຊັນເນາະ ເທົ່າ ເຮົາກໍຈະເຫຼືອຢູ່ 9,876,000 ກະເຂົາຈະຫັກໄປເທົ່າໃດລະ 164,000 ເນາະ ເອີຍ ບໍ່ແມ່ນ 124,000 ເນາະ ກໍຄືໃນຈຳນວນເງິນ 10 ລ້ານທີ່ເຮົາຊື້ໄປ ເຂົາຈະຫັກອອກ 124,000 ເນາະ ອັນນີ້ກໍຄືເປັນຄ່າບໍລິການຂອງຮ້ານຄຳເຂົາໂດຍຕົງ ເຂົາໄດ້ກຳໄລຈາກໂຕນີ້ເນາະ ເພາະວ່າເຮົາເອົາເງິນໄປຊື້ເຂົາ ແລ້ວກໍເຂົາຈະເອົາຈຳນວນຄຳໃຫ້ເຮົາ ແລ້ວກໍເຂົາຈະຫັກໂຕນັ້ນກໍຄືກຳໄລ ເຮົາຕ້ອງຮັບໂຕນີ້ໃຫ້ມັນໄດ້ ຖ້າຮັບບໍ່ໄດ້ແລ້ວກໍ ອັນນີ້ເຮົາກໍຊ່ວຍທ່ານຜູ້ຊົມບໍ່ໄດ້ເນາະ ເພາະວ່າເຮົາໄປຊື້ຢູ່ໃນໜ້າຮ້ານ ເຮົາກໍເສຍຢູ່ແລ້ວ ເຂົາເອີ້ນວ່າເຂົາຫັກນີ້ຫັກນັ້ນເນາະ ເຖິງວ່າເຮົາຈະ ມັນເສຍຢູ່ແລ້ວເນາະ ແລ້ວກໍເຮົາໄດ້ເສຍຄ່າສິ້ນເປືອງໃນການໄປອີກເນາະ ແລ້ວເຮົາກໍຈະໄດ້ເສຍໃນການຫຍັງກໍ ຄວາມສ່ຽງໃນການເກັບຮັກສາອີກເນາະ ກໍຄືຢູ່ສົມມຸດວ່າເຮົາຊື້ມາເປັນຄຳເປັນແທ່ງເນາະ ເຮົາກໍຕ້ອງເກັບຮັກສາ ຈັກບໍ່ຮູ້ມື້ໃດວັນໃດເນາະ ໂຈນອາດຈະມາປຸ້ນເຮືອນປຸ້ນຊານເຮົາ ເຂົາອາດຈະລັກໄປ ເຮົາກໍຈະເສຍເນາະ ອັນນັ້ນຄືຂໍ້ເສຍອີກຢ່າງໜຶ່ງ ແຕ່ວ່າຂໍ້ດີກໍຄືທີ່ເຮົາຊື້ໄປນີ້ກໍຄືທາງຮ້ານຄຳເຂົາຈະເກັບໄວ້ໃຫ້ເນາະ ແຕ່ຖາມວ່າເຮົາເຊື່ອໝັ້ນສ່ຳໃດ ສ່ຳເຮົາເກັບເອງບໍ່? ເຮົາບອກໄວ້ເລີຍວ່າ ເຮົາຈະເຊື່ອໝັ້ນ ຄວາມປອດໄພນີ້ ຕາມເຮົາເຄີຍໄລ່ນະ ກໍຄືມັນຈະດີກວ່າທີ່ເຮົາເກັບເອງເນາະ ເຮົາເກັບເອງນີ້ມັນສ່ຽງກວ່າ ເປັນຫຍັງລະ ຄົນອື່ນເກັບ ກໍຄືມັນປອດໄພກວ່າ ເພາະວ່າຮ້ານຄຳເຂົາກໍໄດ້ເອົາເງິນຈຳນວນເທົ່າໃດວະ 150 ຕື້ ຫຼືເທົ່າໃດນີ້ ໄປຝາກໄວ້ກັບທະນາຄານ ເພື່ອປະກັນມູນລະຄ່າພວກຄົນທີ່ຊື້ຄຳໃນກໍລະນີອະນາຄົດນະເນາະ. ຮ້ານຄຳເຂົາມີບັນຫາເນາະ ຫຼືວ່າຖືກໂຈນປຸ້ນ ໂຈນຫຍັງກໍຢ່າແລ້ວແຕ່ ຫຼືວ່າມີບັນຫາແຈ້ງໃນອະນາຄົດ ຄຳເງິນທີ່ເຮົາຊື້ໄປແລ້ວ ສົມມຸດວ່າເຮົາຖອນບໍ່ທັນ ຍົກຕົວຢ່າງ ເຮົາກໍສາມາດໄປແຈ້ງທາງທະນາຄານ ຫຼືວ່າຜູ້ທີ່ເຂົາຄ້ຳປະກັນເນາະ ມັນເປັນຫຍັງ ທະນາຄານກາງບໍ ເຮົາ າກໍຕ້ອງໄປເອົາເງິນຈາກໜ່ວຍງານລັດ ເຂົາກໍຈະເອົາເງິນຕົວນັ້ນມາຂະຫຍາຍໃຫ້ລູກຄ້າເນາະ ເຂົ້າໃຈຄວາມໝາຍບໍ່? ແຕ່ວ່າອັນນີ້ເຮົາເວົ້າເຜື່ອໄວ້ເສີຍໆນະ ເຂົາອາດຈະບໍ່ເກີດເນາະ ເພາະວ່າຄຳເຂົາກໍມັນເປັນຮ້ານໃຫຍ່ ແລ້ວກໍອີກສຳຄັນ ເຖິງວ່າມັນຊິເກີດ ເຮົາກໍຕ້ອງໜ້າຈະຮູ້ກ່ອນເນາະ ໝາຍເຖິງເລື່ອງລາວມັນອາດຈະເກີດຂຶ້ນມາກ່ອນ ເຮົາກໍອາດຈະຖອນທັນ ຫຼືວ່າຂາຍທັນ ຫຼືວ່າເຮົາສາມາດໄປແລກເປັນຄຳອອກມາກ່ອນໄດ້ເນາະ. ສົມມຸດວ່າຄົນສົງໄສ ຫຼັງຈາກເຮົາຊື້ໄປແລ້ວໄດ້ 1 ບາດແລ້ວ ບໍ່ຢາກເກັບນຳກັບເຂົາ ເຮົາສາມາດໄປເອົາເປັນຄຳມາເພື່ອໃສ່ເປັນຄຳຮູບປະພັນກໍໄດ້ ຫຼືວ່າເປັນຄຳແທ່ງກໍໄດ້ ເອົາມາເກັບໄວ້. ນີ້ຄືຂໍ້ດີເນາະ ແລ້ວແຕ່ທ່ານຜູ້ຊົມຈະສະດວກວິທີໃດ ຫຼືວ່າຢາກຈະຊື້ໃນນີ້ແລ້ວໄປຖອນອອກມາເປັນຄຳກໍໄດ້ ເອົາໄປໃຊ້ໂດຍຕົງກໍໄດ້. ອັນນັ້ນເຮົາຕ້ອງຮັກສາເອງ ມັນກໍຈະມີຄ່າລຸຍຫຽນ ເວລາເຮົາໄປຂາຍມັນກໍຈະຫັກໂນ່ນຫັກນີ້ອີກຕ່າງໆ ອາດຈະ 2-3 ແສນ ແລ້ວແຕ່ເນາະ. ແຕ່ຂໍ້ດີກໍຄືເຮົາໄດ້ໃຊ້ມັນເນາະ ແຕ່ຂໍ້ເສຍກໍຄືເຮົາຕ້ອງໄດ້ຮັກສາເອງ ແລ້ວກໍມີຄ່າລຸຍຫຽນ. ອັນນັ້ນມັນແລ້ວແຕ່ມຸມມອງຂອງທ່ານຜູ້ຊົມວ່າຈະຖະໜັດແບບໃດ. ແຕ່ວ່າສ່ວນຕົວເຮົາ ເຮົາຈະເກັບໄວ້ໃນນີ້ເນາະ ເຮົາເກັບໄວ້ໃນນີ້ ເຮົາຢາກຂາຍຍາມໃດຂາຍໄດ້ ເຮົາບໍ່ໄດ້ຕ້ອງເສຍເວລາໄປ ແລ້ວກໍບໍ່ມີການຫັກແຕ່ຢ່າງໃດ. ເຮົາຢູ່ໃນແອັບເຮົາມັນຂຶ້ນເທົ່າໃດກໍຄືຂາຍໄດ້ເທົ່ານັ້ນເນາະ. ເຂົ້າໃຈຄວາມໝາຍນະ ຕາມທີ່ເຮົາເຄີຍຂາຍມາກ່ອນນະ. ບໍ່ແນ່ໃຈໃນອະນາຄົດກໍອາດມີການປ່ຽນແປງ ແຕ່ວ່າເຖິງວ່າມັນຈະປ່ຽນແປງກໍບໍ່ຫຼາຍເນາະ. ອັນນີ້ອະທິບາຍເພີ່ມເຕີມເຜື່ອຄົນຍັງບໍ່ຮູ້ເນາະ. ຢ້ຳນະ ກໍຄື 50 ພັນຄັ້ງແລກທີ່ເຮົາເສຍ ກໍຄືເສຍຄ່າທຳນຽມໃນການເປີດຄັ້ງແລກ ເປີດບັນຊີເນາະ. ສ່ວນ 1000 ກໍຄືເສຍຄ່າບໍລິການໃນການໂອນລະຫວ່າງທະນາຄານຫາແອັບເຂົາ ເຂົ້າໃຈຄວາມໝາຍບໍ່? ບາດນີ້ເຮົາ ຫຼັງຈາກທີ່ນີ້ເຮົາໃສ່ລະຫັດຜິດພາດເນາະ ເຮົາມາແກ້ໃນນີ້ເນາະ ຄລິກໄປທີ່ໂປຣໄຟລ໌ ເຮົາມາເລືອກໄປທີ່ຄວາມປອດໄພເນາະ. ເຮົາຈະມາປ່ຽນລະຫັດພິນຂອງເຮົາເນາະ ເພາະວ່າເຮົາລືມ ເຮົາຈະລືມລະຫັດພິນ ໃສ່ລະຫັດພິນເນາະ ໃຫ້ມັນສົ່ງລະຫັດໄປທີ່ເບີເຮົາ. ແປັບໜຶ່ງ ເພາະວ່າກີ້ນີ້ເຮົາໃສ່ລະຫັດຜິດເນາະ. ດຽວລະຫັດພິນມັນສົ່ງມາ ສົມມຸດວ່າຄົນບໍ່ຈື່ເນາະ 5689 ອັນນີ້ຄືລະຫັດພິນນະ 24 ເນາະ ລະຫັດທີ່ມັນສົ່ງມາທາງເບີ. ບາດນີ້ສ້າງລະຫັດຜ່ານໃໝ່ ບາດນີ້ເຮົາຈະມາສ້າງໄດ້ເນາະ. ບາດນີ້ເນາະ ເຮົາຕ້ອງສ້າງແລ້ວເຮົາຈື່ນະ ດຽວເຮົາຈະເອົາໃສ່ບໍ່ໃຫ້ທ່ານຜູ້ຊົມຮູ້. ຫຼັງຈາກໃສ່ລະຫັດທີ່ມັນສົ່ງໄປທາງເບີເຮົາແລ້ວເນາະ ແລ້ວກໍໃສ່ລະຫັດຜ່ານໃໝ່ ລະຫັດພິນໃໝ່ເນາະ ແລ້ວກໍຢືນຢັນລະຫັດພິນໃໝ່ ຈຳໄວ້ນະ ລະຫັດພິນເຮົາ. ເດ ການສ້າງພິນສຳເລັດບາດນີ້ເນາະ. ຫຼັງຈາກເຮົາສຳເລັດແລ້ວບາດນີ້ເນາະ ເຮົາສາມາດມາເປີດໃນນີ້ເພື່ອໃຊ້ເຂົ້າສູ່ລະບົບດ້ວຍພິນໄດ້ເນາະ ເຫັນບໍ່? ເວລາເຮົາເຂົ້າເທື່ອໜ້າ ເຮົາສາມາດເຂົ້າໄດ້ແບບເຂົ້າສູ່ລະບົບດ້ວຍພິນທີ່ເຮົາຕັ້ງຫົກໂຕນັ້ນເນາະ. ແລ້ວກະຖ້າວ່າໃຜທີ່ຮອງຮັບການສະແກນໃບໜ້າເນາະ ຫຼືວ່າສະແກນດ້ວຍມື ບາງມືຖືແຕ່ລະລຸ້ນມັນອາດຈະບໍ່ຄືກັນ ກໍສາມາດມາເປີດຟັງຊັນໂຕນີ້ເນາະ ແລ້ວກໍສະແກນເຂົ້າດ້ວຍໃບໜ້າໄດ້. ສ່ວນລະຫັດຜ່ານໂຕເທິງນີ້ກໍຍັງເຂົ້າໄດ້ບໍ່? ເຂົ້າໄດ້ເນາະ ກໍເໝືອນເຮົາຕັ້ງຕອນແລກ ເຮົາຕ້ອງຈື່ເອົາຕົວລະຫັດຜ່ານມາປ້ອນ ດຽວເຮົາຈະອອກຈາກລະບົບເຂົ້າໃໝ່ໃຫ້ເບິ່ງກໍໄດ້ເນາະ. ນີ້ເນາະ ເວລາເຮົາຈະເຂົ້າໃໝ່ເນາະ ເຮົາສາມາດສະແກນໜ້າເນາະ ແປັບໜຶ່ງນະ ອະນຸຍາດ ເດ ສະແກນໜ້າເຂົ້າໄດ້ເລີຍ ເຫັນບໍ່? ແຕ່ວ່າເຮົາຍັງບໍ່ທັນໄດ້ KYC ເນາະ ດຽວຈະພາຍຫຼັງເນາະ ເຫັນບໍ່? ມັນຈະເຂົ້າໄດ້ເລີຍເນາະ. ແລ້ວກໍອີກແບບໜຶ່ງ ສົມມຸດວ່າເຮົາຢາກຈະເຂົ້າສູ່ລະບົບດ້ວຍແບບພິນເນາະ ແບບພິນກໍຄືມັນມີຢູ່ສອງແບບ ກໍຄືເຂົ້າສູ່ລະບົບດ້ວຍລະຫັດຜ່ານ ລະຫັດຜ່ານນີ້ກໍຄືແບບພິນເນາະ ແບບຫົກໂຕ. ສ່ວນເຂົ້າສູ່ລະບົບດ້ວຍລະຫັດຜ່ານ ກໍຄືໂຕແລກທີ່ເຮົາຕັ້ງຕອນເຮົາເປີດບັນຊີຕອນແລກ ອັນນີ້ມັນມີຕົວອັກສອນໃຫຍ່ ຕົວອັກສອນນ້ອຍ ແລ້ວກໍຕົວອັກສອນພິເສດ ແລ້ວກໍຕົວເລກເນາະ. ມັນມີສາມຂັ້ນຕອນນະ ສາມວິທີໃນການຕົວເລືອກທີ່ເຮົາຈະລັອກອິນໄດ້ເນາະ ແລ້ວແຕ່ສະດວກວິທີໃດ. ແຕ່ສ່ວນຫຼາຍແລ້ວເຮົາກໍຈະໃຊ້ແບບ ອີ່ຫຍັງເອີ້ນວ່າສະແກນໃບໜ້າເອົາເນາະ ເພາະວ່າເຮົາໃຊ້ໄອໂຟນເນາະ ເຟສໄອດີເອົາເນາະ. ແຕ່ວ່າທ່ານຜູ້ຊົມອາດຈະໃຊ້ແບບລຸ້ນທີ່ວ່າສະແກນມື ສະແກນນິ້ວ ກໍໃຊ້ແບບນັ້ນໄດ້ເນາະ ແລ້ວແຕ່ສະດວກເນາະ. ແຕ່ຄັ້ງແລກ ເວລາປ່ຽນເບີ ເວລາເຮົາປ່ຽນເຄື່ອງໃໝ່ ເຮົາກໍອາດຈະຕ້ອງໄດ້ເຂົ້າດ້ວຍລະຫັດກ່ອນເນາະ. ລະຫັດມັນມີສອງແບບ ກໍຄືລະຫັດແບບພິນ ກໍຄືຫົກໂຕທີ່ເຮົາຕັ້ງກີ້ນີ້ເນາະ ແລ້ວກໍລະຫັດອັນອີກຢ່າງໜ້ອຍແປດໂຕທີ່ເຮົາຕັ້ງຕອນແລກທີ່ເຮົາສະໝັກ ກໍຄືໂຕລຸ່ມນີ້ເນາະ. ດຽວເຮົາຈະລອງແບບພິນກ່ອນເນາະ ດຽວເຮົາຈະໃສ່ແບບພິນຫົກໂຕ. ອັນນີ້ຄືແບບພິນເນາະ ແບບພິນກໍເຂົ້າໄດ້ເໝືອນກັນ ເຫັນບໍ່? ອັນນີ້ກໍຄືແບບພິນເນາະ ແບບພິນກໍເຂົ້າໄດ້ເນາະ ແລ້ວກໍແບບລະຫັດຜ່ານກໍໄດ້ ແຕ່ວ່າເຮົາຈຳບໍ່ໄດ້ແລ້ວ ກີ້ນີ້ຫົກໂຕເຮົາຈົດໄວ້ແລ້ວເນາະ ແຕ່ວ່າເຮົາຈຳບໍ່ໄດ້ຫົກໂຕ ແຕ່ວ່າຖືວ່າເຂົ້າໄດ້ທັງສາມແບບ ເຮົາຈະໄດ້ເບິ່ງເນາະ. ບາດນີ້ຫຼັງຈາກເຮົາສຳເລັດແລ້ວ ບາດນີ້ເຮົາຈະມາ KYC ເນາະ ດຽວຈະມາ KYC ອີກລອບ ອອກໃໝ່ເນາະ ແລ້ວກໍລັອກອິນໃໝ່ອີກລອບເນາະ ໃຫ້ມັນເຕືອນຂຶ້ນມາ KYC ເດ້ ເລືອກລົງທະບຽນ KYC ມາໃສ່ຂໍ້ມູນໃນນີ້ເນາະ ເຮົາຈະເລືອກເປັນພາສປອດ ຫຼືວ່າໜັງສືຜ່ານແດນເນາະ ແລ້ວກໍໃສ່ເລກໜັງສືຜ່ານແດນຂອງເຮົາ ແລ້ວກໍວັນໝົດອາຍຸຂອງໜັງສືຜ່ານແດນ. ຖ້າວ່າທ່ານຜູ້ຊົມບໍ່ມີໜັງສືຜ່ານແດນ ຫຼືວ່າພາສປອດ ກໍສາມາດມາເລືອກໃນນີ້ເປັນບັດປະຈຳໂຕ ຫຼືວ່າໃບຂັບຂີ່ກໍໄດ້ເນາະ ມັນມີຕົວເລືອກໃຫ້ເຮົາ ແຕ່ວ່າເຮົາຈະໃສ່ໜັງສືຜ່ານແດນ ມັນມາດຕະຖານດີເນາະ. ດຽວເຮົາຈະໃສ່ຂໍ້ມູນໜັງສືເຮົາ ຮະ ມັນຄືບໍ່ມີຕົວອັງກິດ ເລກໜັງສືຜ່ານແດນ ປົກກະຕິມັນມີຕົວອັງກິດນຳເນາະ ແຕ່ໃນນີ້ມັນບໍ່ມີພິມ. ໂອ້ ມັນໃຫ້ວ່າງເອົາ ແປັບໜຶ່ງນະ ດຽວເຮົາຈະໄປພິມເອົາບ່ອນອື່ນແລ້ວມາວາງ. ອະນຸຍາດໃຫ້ວ່າງ. ສ່ວນວັນໝົດອາຍຸຂອງພາສປອດ ເຮົາມາເບິ່ງໃນພາສປອດ ຫຼືວ່າໃຜທີ່ໃຊ້ເອກະສານຕົວໃດກໍເບິ່ງເນາະ ແລ້ວກໍຖ່າຍຮູບພາສປອດຂອງເຮົາເນາະ ຄລິກໃນລຸ່ມນີ້ເນາະ ແບບວ່າເຮົາຖ່າຍແລ້ວເຮົາຍື່ນເນາະ ຄລິກຖ່າຍເນາະ. ຄລິກໃນນີ້ ແລ້ວກໍເລືອກຖ່າຍຮູບ ຫຼືວ່າເຮົາຖ່າຍໄວ້ກ່ອນກໍໄດ້ ເຮົາຖ່າຍໃນມືຖື ດຽວເຮົາສົ່ງໄປເນາະ ເພາະວ່າໃນ iPad ມັນຖ່າຍຍາກເນາະ. ກໍຄືເຮັດຕາມເຂົາເນາະ ຈັບບັດແບບນີ້ເນາະ ຖ້າວ່າເປັນບັດສະປອດກໍມັນຢາກຈັບຍາກນິດໜຶ່ງ ຖ້າວ່າບັດປະຈຳໂຕກໍຈັບແບບນີ້ຕາມຮູບເນາະ ແບບວ່າໃຫ້ມັນເຫັນທາງໜ້າ ເຫັນເຄິ່ງໜຶ່ງຂຶ້ນໄປ ແລ້ວກໍ ຫຼືວ່າອັນຫຍັງກໍ ໃບຂັບຂີ່ກໍຈັບເໝືອນກັນເນາະ ແບບນີ້ເນາະ ແລ້ວກໍຖ່າຍ ແລ້ວກໍອັບຂຶ້ນມາເນາະ. ແລ້ວຖ້າວ່າໃຜໃຊ້ມືຖືກໍອວຍມາຖ່າຍເລີຍ ແຕ່ອັນນີ້ເຮົາໃຊ້ໃນ iPad ເນາະ ມັນຈະຍາກ ດຽວເຮົາຈະຖ່າຍກ່ອນ ແລ້ວເຮົາຈະຄ່ອຍມາອັບແປັບໜຶ່ງ. ຫຼັງຈາກເຮົາຖ່າຍຮູບແລ້ວ ສົ່ງ AirDrop ມາໃນ iPad ແລ້ວເນາະ ດຽວເຮົາຈະເລືອກຮູບພາບທີ່ເຮົາຖ່າຍກີ້ນີ້ເນາະ ຂຶ້ນມາ ກໍຄືເຮົາຖ່າຍຂອງພາສປອດເຮົາ. ຫຼັງຈາກເຮົາໃສ່ໃນນີ້ແລ້ວ ຖ້າຮູບໃຜບໍ່ຊັດເຈນໃຫ້ ຖ້າວ່າມັນ error ກໍມາຖ່າຍໃໝ່ລົງໃໝ່ເນາະ ອັບໃໝ່ໄດ້ເນາະ. ຖ້າວ່າມັນຜິດພາດເນາະ ດຽວອາດຈະລົບອອກກໍໄດ້. ປ່ຽນກ່ອນ ບໍ່ຢາກແຈ້ງປານໃດ ເອົາໂຕນີ້. ໂອເຄເນາະ ຖ່າຍຮູບແລ້ວກໍໃສ່ຂໍ້ມູນຖືກຕ້ອງແລ້ວເນາະ ແລ້ວກໍກົດໄປ. ມາໃນນີ້ກໍໃຫ້ປ້ອນບັນຊີທະນາຄານທີ່ເຮົາບອກເນາະ. ກໍລະນີບັນຊີທະນາຄານນີ້ມັນຈະເປັນບັນຊີຂອງເຮົາເອງ ເພື່ອໃນກໍລະນີເຮົາຈະຂາຍໃຫ້ມັນຕົງກັນກັບບັນຊີນີ້ ເວລາຂາຍມັນຕ້ອງເຂົ້າເງິນເຂົ້າບັນຊີນີ້ເທົ່ານັ້ນເນາະ. ສະນັ້ນຄົນອື່ນຈະລັກຂາຍຂອງເຮົາ ມັນກໍຕ້ອງເຂົ້າບັນຊີເຮົາ ເຂົ້າໃຈຄວາມໝາຍບໍ່? ສະນັ້ນມັນກໍເປັນຄວາມປອດໄພ ໃຫ້ເຮົາເລືອກທະນາຄານກ່ອນນະ. ທະນາຄານທີ່ຮອງຮັບຕອນນີ້ມີສີ່ທະນາຄານ LDB ເນາະ ແລ້ວກໍ BCA One ແລ້ວກໍ JDB ແລ້ວກໍ STB ເນາະ. ເຮົາຈະເລືອກ BCA One ເນາະ ແລ້ວກໍໃສ່ເລກບັນຊີທະນາຄານ ແລ້ວກໍຊື່ທະນາຄານໃນນີ້ເນາະ. ດຽວເຮົາຈະເອົາຂໍ້ມູນມາໃສ່ແປັບໜຶ່ງເນາະ ເບິ່ງໃນອັນໂທລະສັບກ່ອນ. ຫຼັງຈາກເຮົາຖ່າຍບັນຊີທະນາຄານເຮົາແລ້ວເນາະ ເຮົາສົ່ງມາໃນ ເດ້ ສຳເລັດ ເຫັນບໍ່? ການຢືນຢັນຕົວຕົນ ເຫັນບໍ່ ຂອງເຮົາສຳເລັດແລ້ວເນາະ ມັນບອກສະໝັກສຳເລັດເນາະ ພາຍຫຼັງເນາະ. ໂອເຄ ນີ້ກໍຄືສຳເລັດແລ້ວເນາະ ມີແຕ່ລໍວ່າການຢືນຢັນຂອງເຮົາສຳເລັດຫຼືຍັງ. ຖ້າວ່າມັນບໍ່ສຳເລັດ ເຂົາກໍຈະເຕືອນມາເນາະວ່າມີບັນຫາ ຫຼືວ່າເຂົາຈະແຈ້ງມາທາງເບີເຮົາເນາະ ກໍໄດ້ເນາະ ວ່າເຮົາກໍຢືນຢັນ. ມັນກໍມີ ເຫັນບໍ່ ໃນນີ້ເນາະ ກໍຄືຫຼັກຖານໃນການປະຫວັດການໂອນຂອງເຮົາ ມັນຈະຢູ່ໃນນີ້ເນາະ. ຄັ້ງແລກກໍຄືທີ່ເຮົາບອກເນາະ ກໍຄື 50,000 ນີ້ກໍຄືຄ່າທຳນຽມການເປີດບັນຊີເນາະ ສ່ວນ 100,000 ນີ້ກໍຄືຈຳນວນທີ່ເຮົາຊື້ຄຳເນາະ. ແຕ່ວ່າເວລາເຮົາຊື້ໃນຈຳນວນທີ່ເຮົາໂອນໄປ ເຂົາຈະຫັກ 1.24% ເນາະ ທຸກຄັ້ງເນາະ ບໍ່ວ່າຈຳນວນເງິນນັ້ນຈະ 100,000 200,000 300,000 ເຂົາກໍຫັກຕາມຈຳນວນນັ້ນ. ເຮົາແຄ່ ເຮົາຢາກຮູ້ວ່າເຂົາຫັກເທົ່າໃດ ເຮົາແຄ່ເອົາຈຳນວນທີ່ເຮົາຈະຊື້ນັ້ນໄປລົບດ້ວຍ 1.24% ແລ້ວກໍເທົ່າ ມັນຈະອອກມາເທົ່າໃດ ມັນຈະເຫຼືອເທົ່າໃດ ກໍຄືເງິນທີ່ເຮົາຈະຕ້ອງໄດ້ເນາະ. ສ່ວນຄ່າທຳນຽມອີກໃນຄັ້ງຕໍ່ໄປ ກໍຄືເຮົາຈະເສຍ 1,000 ກີບທຸກໆຄັ້ງເນາະ ເຂົ້າໃຈຄວາມໝາຍບໍ່?